ຢາກໃຫ້ປັບຈາກແຮ່ທີ່ເຮົາໄດ້ ອັນນ່າ ອະນຸຍາດໄປແລ້ວ ຖ້າເບິດບໍ່ໃຫ້ຕໍ່ ຫຼືອາດຈະເຈລະຈາກັນວ່າໃຫ້ເຂົາເຈົ້າຜະລິດແລ້ວຂໍເຮົາໄປເປັນຄັງສຳຮອງເຄິ່ງໜຶ່ງ ແລ້ວໃຫ້ເຂົາເຈົ້າສົ່ງອອກເຄິ່ງໜຶ່ງ ຖ້າໂຕທີ່ມີແລ້ວ. ຖ້າໂຕບໍ່ມີແມ່ນຕໍ່ໄປນີ້ຢາກໃຫ້ເຮັດເປັນຄຳມາເປັນຄັງສຳຮອງຂອງເຮົາເນຍ. ທ່ານນາງ ວາລີ ສົມແລ້ວ ທີ່ເປັນຜູ້ແທນສະພາແຫ່ງຊາດຂວັນໃຈປະຊາຊົນ ໄດ້ປະກອບຄຳຄິດຄຳເຫັນໃນສະພາແຫ່ງຊາດມື້ວານນີ້. ຖ້າຫາກວ່າເຮັດຄືທ່ານນາງ ວາລີ ເວົ້າໄດ້ ນັ້ນໝາຍຄວາມວ່າລາວເຮົາຈະຫຼຸດພົ້ນໜີ້ ແລ້ວຈະກັບຄືນມາລ່ຳລວຍທັນທີທັນໃດ. ທັກທາຍສະບາຍດີ FC ແຟນຄລັບ ພໍ່ແມ່ປະຊາຊົນຄົນລາວທຸກທົ່ວໜ້າ ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມ FC ແຟນຄລັບ ມີເລື່ອງລາວຂໍ້ມູນຂ່າວສານ ຢາກຈະພາທຸກຄົນໄປຕິດຕາມການປະຊຸມສະພາແຫ່ງຊາດ. ໃນປະມານ 3-4 ປີຫຼັງນີ້ ການປະຊຸມສະພາແຫ່ງຊາດນີ້ ຄືຂ້ອຍບໍ່ຮູ້ຈັກເລີຍ ຄືຂ້ອຍບໍ່ສົນໃຈ ແລ້ວກໍບໍ່ຄ່ອຍເອົາຫົວຊາ. ແຕ່ປາກົດວ່າເນາະ ເມື່ອປະມານ 2-3 ປີທີ່ຜ່ານມານີ້ ເຫັນວ່າການປະຊຸມສະພາແຫ່ງຊາດຂອງພວກເຮົາ ບັນດາທັງຜູ້ແທນປະຊາຊົນເນາະ ທີ່ໄດ້ເຂົ້າໄປຢູ່ໃນສະພາ ກໍກ້າເວົ້າ ກ້າຕຳໜິ ກ້ານຳສະເໜີ ກ້າມີແຜນ ບອກໄປເຖິງລັດຖະບົງລັດຖະບານ, ມັນຈຶ່ງເຮັດໃຫ້ການປະຊຸມສະພາຂອງພວກເຮົາໜ້າຟັງ ແລະ ໜ້າເບິ່ງໜ້າຊົມຫຼາຍຂຶ້ນ ແລະ ກໍຖືກອົກຖືກໃຈປະຊາຊົນລາວທຸກທົ່ວໜ້າ. ແລະ ປີນີ້ວາລະການປະຊຸມສະພາແຫ່ງຊາດ ມັນກໍໄດ້ໝູນວຽນມາເຖິງອີກຄັ້ງໜຶ່ງ ທ່ານຜູ້ຊົມ ແລະ ມີທັງຕົວແທນສະພາແຫ່ງຊາດ ມີປະມານສາມຄົນ ສີ່ຄົນທີ່ຂ້ອຍຈັບຕາເບິ່ງຈັບຕາມອງເນາະ. ຜູ້ໜຶ່ງກໍຄືທ່ານນາງ ວາລີ, ຜູ້ທີສອງກໍຄື ມີສອງຄົນທີ່ເປັນ ສສ ຈາກທາງສະຫວັນນະເຂດ ທີ່ກ້າເວົ້າກະແທກແດກດັນ ກ້າເວົ້າຄວາມຈິງ, ມັນຈຶ່ງເຮັດໃຫ້ຖືກອົກຖືກໃຈບັນດາປະຊາຊົນລາວຂອງພວກເຮົາ. ອັນນີ້ແຫຼະເຂົາເອີ້ນວ່າຕົວແທນປະຊາຊົນນະ, ເພາະປະຊາຊົນບໍ່ມີສິດມີສຽງທີ່ຈະໄປເວົ້າຄວາມໃນໃຈຢູ່ໃນສະພາ, ກໍຕ້ອງອາໄສຜູ້ແທນຢູ່ໃນເຂດແຂວງຂອງພວກເຮົານີ້ແຫຼະ. ແລະ ມື້ວານນີ້ທ່ານນາງ ວາລີ ກໍໄດ້ເວົ້າຖືກອົກຖືກໃຈປະຊາຊົນລາວກັນທົ່ວປະເທດ. ໂອ້ ແຕ່ວ່າລາຍລະອຽດໃຫ້ທຸກຄົນໄປຟັງສາກ່ອນ, ໄປຟັງຈາກປາກຂອງ ສສຊ ທ່ານນີ້ກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ ວ່າຖືກອົກຖືກໃຈຄືແນວໃດ, ໄປຟັງພ້ອມໆກັນໂລດ. ເວລາກໍບໍ່ມີ. ຂອບໃຈທ່ານປະທານ. ຂ້າພະເຈົ້າບໍ່ແມ່ນຄຳຊັກຖາມເນາະ, ແຕ່ວ່າເປັນຂໍ້ສະເໜີໃນນາມທີ່ທ່ານນາຍົກກໍເປັນຫົວໜ້າລັດຖະບານ, ຢາກມີຂໍ້ສະເໜີສອງຂໍ້. ໜຶ່ງແມ່ນຂໍໃຫ້ທ່ານນາຍົກເອົາໃຈໃສ່ແທ້ໆໃນເລື່ອງຂອງບັນຍາກາດຂອງການລົງທຶນ, ແວດລ້ອມຂອງການເຮັດທຸລະກິດ. ນະໂຍບາຍເຮົາມີ, ກົນໄກເຮົາມີ, ນິຕິກຳເຮົາດີເບິດ, ແຕ່ໃນພາກປະຕິບັດຕົວຈິງຍັງມີອຸປະສັກຫຼາຍ. ຂ້າພະເຈົ້າໄດ້ລົມກັບນັກລົງທຶນຕ່າງປະເທດ ແລະ ທັງພາຍໃນນີ້, ເຂົາເຈົ້າບໍ່ແມ່ນຢາກໄດ້ການຍົກເວັ້ນພາສີເປັນຫຼັກ, ແຕ່ເຂົາຢາກໄດ້ຄວາມສະດວກສະບາຍເປັນຫຼັກ, ເພາະວ່າທຸກຢ່າງເຫຼົ່ານີ້ເປັນຕົ້ນທຶນ. ເວລາເຂົາເຈົ້າໄປແຕ່ລະບ່ອນ ຂໍໃຫ້ມັນສະດວກສະບາຍວ່ອງໄວເນາະ, ເພາະວ່າຖ້າວ່າຈ່າຍເງິນເລັກເງິນນ້ອຍຕະຫຼອດນີ້ ມັນບໍ່ຮູ້ວ່າຕົ້ນທຶນມັນຊິຈົບຢູ່ໃສ. ອັນນີ້ແມ່ນສຽງຂອງຜູ້ລົງທຶນແທ້ໆເນາະ. ສະນັ້ນຂໍຝາກທ່ານນາຍົກ, ເພາະວ່າຕ້ອງຊົມເຊີຍວ່າໃນໄລຍະຜ່ານມາພວກເຮົາກໍພະຍາຍາມແກ້ໄຂ, ແຕ່ໃນຕົວຈິງມັນຍັງມີ ຕັ້ງແຕ່ດ່ານມາຈົນຮອດແຕ່ລະບ່ອນທີ່ໄປຍື່ນເອກະສານ. ບໍ່ຢາກໃຫ້ໂຍນໝາກບານ ຄືໂຍນໄປໂຍນມາເນາະ. ອັນນີ້ຢາກໃຫ້ຂໍຝາກຂໍ້ທີໜຶ່ງ. ຂໍ້ທີສອງແມ່ນ ຂ້າພະເຈົ້າຢາກໃຫ້ທາງລັດຖະບານນີ້ຊອກຫາວິທີທາງແນວໃດທີ່ຈະເປັນກຳນົດເປັນກົນໄກມາດຕະການ ຫຼື ນະໂຍບາຍອີ່ຫຍັງຕ່າງໆ ກໍແລ້ວແຕ່ ບໍ່ຮູ້ຊິໃຊ້ຄຳສັບໃດເນາະ. ປັດຈຸບັນນີ້ເລື່ອງຄຳເຮົານີ້ນະ ທ່ານປະທານ, ໃນໂລກນີ້ແມ່ນກຳລັງ ທຸກປະເທດແມ່ນລະດົມເຂົ້າມາເປັນຄັງສຳລອງ ເນື່ອງຈາກຢາກໜີອັນເລື່ອງຂອງການ ອັນນ່າ ເຂົາເອີ້ນວ່າ ສົງຄາມການຄ້າລະຫວ່າງສອງມະຫາອຳນາດ. ເພາະສະນັ້ນທຸກຄົນນີ້ຫາເອົາຕົວລອດ ໂດຍອີງໃສ່ເປັນຄຳເປັນຫຼັກ ໃນການເປັນຄັງສຳຮອງ. ເພາະສະນັ້ນເຮົານີ້ນະມີທ່າແຮງຫຼາຍໂຕນີ້. ຢາກໃຫ້ປັບຈາກແຮ່ທີ່ເຮົາໄດ້ ອັນນ່າ ອະນຸຍາດໄປແລ້ວ ຖ້າເບິດບໍ່ໃຫ້ຕໍ່ ຫຼືອາດຈະເຈລະຈາກັນວ່າໃຫ້ເຂົາເຈົ້າຜະລິດແລ້ວຂໍເຮົາໄປເປັນຄັງສຳຮອງເຄິ່ງໜຶ່ງ ແລ້ວໃຫ້ເຂົາເຈົ້າສົ່ງອອກເຄິ່ງໜຶ່ງ ຖ້າໂຕທີ່ມີແລ້ວ. ຖ້າໂຕບໍ່ມີແມ່ນຕໍ່ໄປນີ້ຢາກໃຫ້ ເຮັດເປັນຄຳມາເປັນຄັງສຳຮອງຂອງເຮົາໃນອະນາຄົດ ໂຕນີ້ເນາະ. ອີກໂຕສຸດທ້າຍແມ່ນແຮ່ຫາຍາກ ທ່ານປະທານ. ໂຕນີ້ນີ້ຢາກໃຫ້ເຮົານີ້ມີສອງແຂວງ, ຂ້າພະເຈົ້າໄປຫາຂໍ້ມູນ ຢູ່ຫົວພັນກັບຊຽງຂວາງ ເຮົາມີແຮ່ຫາຍາກທີ່ສອງມະຫາອຳນາດຕໍ່ລອງກັນຢູ່ປັດຈຸບັນນີ້. ຢາກໃຫ້ສະຫງວນແທ້ໆໂຕນີ້. ໂຕໃດທີ່ມີແລ້ວ ຄັນບໍ່ໄດ້ ເຂົາເອີ້ນວ່າບໍ່ໄດ້ມາດຕະຖານ ຄືໂອກາດແຄນເຊິນສັນຍາເລີຍ ເພາະວ່າເຂົາເຈົ້າຜິດສັນຍາ. ແລ້ວໃຫ້ສະຫງວນໄວ້ ແລ້ວຮັກສາໄວ້ເພື່ອເປັນການຕໍ່ລອງ ເປັນຊັບສິນຢູ່ໃນມື. ເພາະສະນັ້ນ ຂ້າພະເຈົ້າຍັງຢັ້ງຢືນວ່າ ໜີ້ສ່ຳນີ້ນະ ເຮົາແກ້ໄດ້ ຖ້າເຮົາບໍລິຫານຊັບສິນໃນມືຂອງພວກເຮົາຢ່າງມີປະສິດທິພາບ ແລະ ປະສິດທິຜົນ ແລະ ເສດຖະກິດຂອງລາວ ຫຼັງຈາກຫຼຸດໂຕນີ້ໄປແລ້ວ ປະຊາຊົນກໍຊິຢູ່ດີກິນດີ, ລັດຖະບານກໍສາມາດຖົມຂຸມໄດ້ ອຸ້ມໄດ້ໃນລະດັບໜຶ່ງ. ມັນຕ້ອງໃຊ້ເງິນທັງນັ້ນ. ຂອບໃຈທ່ານປະທານ. ເຫັນບໍ່ທຸກຄົນ? ເຮົາມີທັງແຮ່ຄຳ, ເຮົາມີທັງແຮ່ຫາຍາກ, ເຊິ່ງແຮ່ຫາຍາກນີ້ນະ ມະຫາອຳນາດຈີນ ແລະ ອາເມລິກາຍາດແຍ່ງກັນຢູ່, ຜູ້ໃດຄອບຄອງ ຜູ້ນັ້ນຈະໄດ້ເປັນໃຫຍ່ໃນໂລກ. ທັງໆທີ່ປະເທດເຮົາມີຕັ້ງວ່າສອງແຂວງ ຫົວພັນ ແລະ ຊຽງຂວາງ, ແທນທີ່ເຮົາຈະເປັນຜູ້ນຳໃນໂລກຫວາ ຊິເປັນຜູ້ໃຫຍ່ຍິ່ງໃຫຍ່ໃນໂລກຫວາ ຈະມີການຕໍ່ລອງນຳເຂົາຫວາ ກັບກາຍມາເປັນລູກນ້ອງເຂົາແປດ ແປດ ແປດ. ເພາະສະນັ້ນທາງອອກຂອງທ່ານນາງວາລີເພິ່ນກໍບອກວ່າ ສອງຈຸດນີ້ສຳຄັນທີ່ສຸດ. ຈຸດໜຶ່ງຮັກສາເອົາໄວ້ ຫວງແຫນເອົາໄວ້ ເພື່ອເອົາໄວ້ໃນການຕໍ່ລອງ, ເພາະທົ່ວໂລກນີ້ຕ້ອງໄດ້ໃຊ້ແຮ່ຫາຍາກ ຫຼືວ່າແຣເອີດ. ເຮົາຢ່າປ່ອຍໃຫ້ເຂົາງ່າຍເກີນໄປ. ອັນທີສອງມາ, ຄຳເປັນຊັບໃນດິນຫຼາຍທີ່ສຸດຢູ່ໃນປະເທດລາວ, ບັນດາແຮ່. ໃນເມື່ອເຮົາມີຫຼາຍແບບນີ້, ເປັນຫຍັງເຮົາຄືບໍ່ເອົາຄຳນີ້ມາເປັນທຶນສຳຮອງຂອງພວກເຮົາ? ຕາມທີ່ຂ້ອຍຈື່ໄດ້ນີ້ນະ ປະໂທດ ບໍ່ທອງຄຳທີ່ເຮົາປ່ອຍໃຫ້ເຂົາຂຸດຄົ້ນນີ້ ບໍ່ແມ່ນຮອດ 30 ແຫ່ງແລ້ວບໍ? 30 ແຫ່ງນີ້ແມ ເອົາຈັກ 30 ເປີເຊັນກໍໄດ້. ຜູ້ຂຸດຄົ້ນເອົາໄປ 70, 30 ນີ້ເອົາມາເປັນທຶນສຳຮອງ, ເອົາເປັນກ້ອນຄຳມາໄວ້ໂລດເດ. ທຸກມື້ນີ້ເຂົາບໍ່ໃຊ້ເງິນແລ້ວ, ທຶນສຳຮອງເຂົາໃຊ້ຄຳ. ຄຳມັນຈະເປັນໂຕຄ້ຳປະກັນໃຫ້ເສດຖະກິດພວກເຈົ້າໝັ້ນຄົງ, ໃຫ້ເສດຖະກິດ ໃຫ້ເງິນບໍ່ເຟີ້. ທັງໆທີ່ເຮົາຂຸດຄົ້ນຄຳໃນປີໜຶ່ງບໍ່ຈັກກີ່ຕັນ ບໍ່ຈັກກີ່ໂຕນ, ແຕ່ເປັນຫຍັງທຶນສຳຮອງບ້ານເຮົາຈຶ່ງນ້ອຍກວ່າປະເທດອາຊຽນ? ທ່ານນາງວາລີບອກວ່າ ຖ້າເຮົາກຳຈັດສອງໂຕນີ້ໄດ້, ໜີ້ເຮົາຈະໝົດໄປ ແລ້ວປະຊາຊົນຈະກັບຄືນມາກິນດີຢູ່ດີ, ເງິນກີບຈະແຂງຄ່າຂຶ້ນທັນທີ ວ່າຊັ້ນເດ. ທ່ານຜູ້ຊົມ FC ແຟນຄລັບ ປົບມືຊົມເຊີຍທ່ານ ສົມແລ້ວທີ່ເປັນຫົວຫອກໃຫ້ແກ່ປະຊາຊົນ, ເປັນຕົວແທນຂອງປະຊາຊົນ, ເຮັດວຽກໃຫ້ປະຊາຊົນ, ເວົ້າແທນປະຊາຊົນໄດ້ດີຂະໜາດນີ້, ສຸດຍອດ. ເອົາ, ຄລິບນີ້ກະນຳສະເໜີພຽງແຕ່ສ່ຳນີ້. ນີ້ຄືເຫດການປະຊຸມສະພາມື້ວານນີ້ເນາະ. ກໍມີຫຼາຍຄົນທີ່ເວົ້າຖືກອົກຖືກໃຈ, ດຽວຈະໄປຄົ້ນຫາຕື່ມ, ໄດ້ຂໍ້ມູນແລ້ວຈະມານຳສະເໜີ. ຄັນຜູ້ໃດເປັນຄົນລາວ ມີຄວາມຄິດຄວາມເຫັນ ກໍສົ່ງຂ່າວມາໃຕ້ຄອມເມັນເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ເຮັດດີເຮົາກໍຍ້ອງຍໍ, ເຮັດບໍ່ດີເຮົາກໍຕິເຕືອນ ເພື່ອໃຫ້ປະເທດຊາດບ້ານເມືອງຂອງພວກເຮົາເດີນໄປຢ່າງໝັ້ນຄົງ ແລະ ຈະເລີນຮຸ່ງເຮືອງຄືປະເທດເພື່ອນບ້ານ. ສຳລັບຄລິບນີ້ ສະບາຍດີ.